ກທາຍສະບາຍດີ FC ເບິດສູ່ທຸກຄົນເນາະ. ມາພົບມາພໍ້ກັນຄືເກົ່າພີ່ນ້ອງ ຂອງມື້ວັນເສົາມື້ນີ້ກໍໄດ້ ຢູ່ກັບທີມງານໄທດ່ວນຄືເກົ່າເນາະ. ມື້ນີ້ເຮົາຊິພາທຸກຄົນມາເບິ່ງນາຫວ່ານເຮົາເນາະ ຢູ່ທົ່ງນີ້. ມື້ນັ້ນພາໄປເບິ່ງຢູ່ນາຫວ່ານຢູ່ບ້ານນ້ຳພຸເນາະ ນາຢອດໂຕນະ. ແຕ່ມື້ນີ້ເປັນນາຫວ່ານມື້ນີ້ເນາະທຸກຄົນ. ໄປເບິ່ງນຳກັນເລີຍ. ປຶບປັບ ເນາະພີ່ນ້ອງ ທັງມີຫຍ້າມີຍຸນຳນີ້ໄດ໋ ນາຫວ່ານກັບພີ່ນ້ອງເອີຍ ເພາະວ່າຝົນມັນບໍ່ຕົກເນາະ. ຫາກະຕົກນີ້ ເຫັນບໍ່ ນາເຮົາ ເຂົ້ານີ້ກໍຖືວ່າງາມເຕີບເນາະ. ຜຸຍກໍຫາກະຊິໃສ່ເດ້ພີ່ນ້ອງ ນີ້ ຂຽວຢູ່ ເຫຼືອງນຳເນາະ ເພາະວ່າມັນ ກີ້ນີ້ມັນແດດແຮງໂພດ ມັນຢາກຕາຍເນາະ ເຂົ້າກໍໄດ້. ໂຕນີ້ແມ່ນນາຫວ່ານເດີທຸກຄົນເດີ ນາຫວ່ານຂອງທີມງານລົດໄຖດ່ວນເອງເນາະ. ໂອ້ ນາກໍສີ່ຫ້າໄຮ່ເນາະທຸກຄົນ ບໍ່ ນ້ຳຫາກໍມີເນາະ ນ້ຳຝົນຫາກໍຕົກມື້ນີ້ ຢູ່ພີ້ດອກຝົນບໍ່ແຮງຢູ່ພີ້ເນາະ ມັນບໍ່ຄ່ອຍມີຝົນຄືທາງແຖວຫຼັກ 35 ເຮົາເນາະ. ທາງນີ້ຝົນບໍ່ມີເດີ ມີຫຍ້າເຫຼືອງເຕີຢູ່ ຫຍ້າກະ ດອກຫຍ້າກໍຫຼາຍຢູ່ເນາະພີ່ນ້ອງ ເພາະວ່າຫາກໍໃສ່ຜຸຍ ເຂົ້າກໍຍັງບໍ່ທັນໄດ້ຂຽວເນາະ. ເຫັນບໍ່ພີ່ນ້ອງ ຄູ່ມື້ນີ້ໃຜກໍເຮັດນາຫວ່ານເບິດເລີຍເນາະພີ່ນ້ອງ ນາດຳບໍ່ຄ່ອຍໄດ້ເຫັນແລ້ວ ທັງນາທົ່ງທາງທີມງານນີ້. ເປັນໃດ ເຫຼືອງ ບໍ່ຂຽວເນາະ ເພາະວ່າມັນແດດ ບໍ່ມີເວລາໃສ່ຜຸຍ ຜຸຍກໍບໍ່ຄ່ອຍໄດ້ໃສ່ເນາະ. ນີ້ ຫາກໍໃສ່ຫວ່າງສອງສາມມື້ຄືນຫຼັງ ແຕ່ຍັງບໍ່ທັນຂຽວຊ້ຳເນາະພີ່ນ້ອງ. ຈັກຊິໄດ້ຈັກສອບເດ້ປີນີ້ເນາະ. ເນາະພີ່ນ້ອງ ມາກັບນ້ອງມີເນາະ ມື້ນີ້ກໍໄດ້ ນີ້ລູກສາວຫຼ້າເນາະ ມານຳ ມາຢ້ຽມໄຮ່ຢ້ຽມນາ. ອ້າວ ເນາະທຸກຄົນ ເອີຍ ບ່ອນຂຽວບ່ອນເຫຼືອງເນາະ ໃຄແດ່ແຕ່ມັນບໍ່ຕາຍເນາະພີ່ນ້ອງ ເພາະວ່າຝົນຫາກະຕົກມາເນາະ ຝົນກໍໄດ້. ນີ້ ບ່ອນໃດມັນມີນ້ຳກະຂຽວນຳແດ່ ບ່ອນບໍ່ມີນ້ຳກະເຫຼືອງເນາະ. ເຫັນບໍ່ ຫຍ້າກະເກີດຂຶ້ນຫຼາຍເຕີບ ຫຍ້າກັບເຂົ້າກໍສ່ຳກັນເນາະພີ່ນ້ອງ. ໂຕ ພີ່ນ້ອງເອີຍ ຖາມເບິ່ງນຳກັນເນາະ ວ່າອຳນາທົ່ງນີ້ປີນີ້ຊິໄດ້ຈັກສອບ. ປີກາຍນີ້ໄດ້ 50 ສອບເນາະ ປີນີ້ຊິໄດ້ຫ້າສອບບໍ່ ຂ້ອຍວ່າຫຍ້າຫຼາຍແທ້ເນາະ. ຊັ້ນແຫຼະພີ່ນ້ອງເອີຍ ເຈີກັນຄລິບໜ້າເນາະ. ສຳລັບຄລິບນີ້ສະບາຍດີພີ່ນ້ອງເອີຍ.